ຫັດພີ່ນ້ອງ ເຫັດຂາວເນາະ. ໂອ້ ອັນເດ ເກັບເຫັດພີ່ນ້ອງ ເຫັດຂາວພີ່ນ້ອງເອີຍ ເກັບເນາະ ເນາະ. ໂອ້ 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 ໂອ້. ສະບາຍດີພີ່ນ້ອງ ວ່າເອັຟຊີທຸກຄົນເນາະ ພົບພໍ້ກັບປ້າໄມ້ຄືເກົ່າພີ່ນ້ອງ ມາເກັບເຫັດເນາະ ຕໍ່ຈາກຄລິບມື້ວານນັ້ນແຫຼະພີ່ນ້ອງເອີຍ ມື້ວານເຫັນໄວ້ແລ້ວເນາະ. ຢ່າງນ້ອຍ ມື້ນີ້ເລີຍມາເກັບເນາະ. ເອີຍ ໄອ້ນ້ອງເອີຍ ຢາກເກັບໂຕນີ້ໃຫ້ໝົດກ່ອນ. ດີໃຈແລ້ວ ໄດ້ແລ້ວ ໄດ້ແລ້ວປ້າລຸງເອີຍ. ຫອຍເດືອ ຫອຍເດືອ ໂຕນ້ອຍ. ເບິດ ໄປຕໍ່ ໄປຫາຕໍ່. ເບິດ ເອົາໄປ ໄປຫາຕໍ່ອີກ ເອົາເລີຍ. ໂຕນີ້ແຫຼະເຫັນໄວ້ມື້ວານເນາະ. ໄປ ໄປເບິ່ງຕໍ່ອີກພີ່ນ້ອງ. ມາຫຍັງພິກ? ເຫັດບໍ່ລູກ? ເຫັນເຫັດບໍ່? ໃຫຍ່ບໍ່? ໂອ້ ດີໃຈເດ້. ຫຼາຍບໍ່? ຫຼາຍ. ໄປ ໄປເບິ່ງ ໄປ. ໃຫຍ່ເລີຍ. ຂໍເບິ່ງແດ່. ໂອ້ ລູກພໍ່ນີ້ມາອັນເຕີບໄດ້ສັກໄປກ່ອນແລ້ວໄດ້ໂລດ. ເອົາເກັບໄວ້ ໃຫ້ພໍ່ເບິ່ງນຳແດ່ ພໍ່ຢາກເຫັນຄືກັນ. ນັ່ງ ນັ່ງ ນັ່ງ. ໂອ້ ໃຫຍ່ກວ່າ ໃຫຍ່. ໂອ້ ພີ່ນ້ອງເອີຍ ເຫັດ ພີ່ນ້ອງ. ໂອ້ຍ ລົ້ມໃສ່ຫັ້ນ. ຟ້າວເຮັດຫຼາຍ. ໄປ ຂ້າມໄປທາງນັ້ນໄໝ? ມຸກ ຂ້າມໄປທາງນັ້ນ. ພີ່ນ້ອງເອີຍ ເກັບ ເກັບ ເກັບ. ໃສ່ໂສ້ໃຫ້ປ້າລຸງເບິ່ງໃນ ຈັບແລ້ວ ແລ້ວກະ ເກັບແລ້ວໄດ້ຍຸງກັດຕາແລ້ວ ໝົດແລ້ວໜ້າຜາກຫັ້ນ. ຍຸງຫຼາຍເລີຍ. ເຫັດຂາວພີ່ນ້ອງເນາະ ເອົາງາມໆ ພີ່ນ້ອງເອີຍ. ອ່ະ ເກັບເຫັດກັນພີ່ນ້ອງ. ລູກສາວລະຮ້ອງປະໂທໂລດເນາະພີ່ນ້ອງ ລູກສາວຍ່າງກ່ອນເພິ່ນເຫັນ. ເອົາ ງາມອີ່ຫຼີ ໃຫຍ່ອີ່ຫຼີເພິ່ນວ່າ. ຕອນແມ່ເພິ່ນໄປຫາບໍ່ຢາກໄປນຳ. ຕອນແມ່ໂທມາວ່າລືມທາງໄປ ໄປບໍ່ຖືກທາງ ຫຼົງທາງ. ອ່ອນ ອ່ອນ. ອ່ອນໆໜຶ່ງພີ່ນ້ອງເອີຍ ພໍດີງາມເລີຍພີ່ນ້ອງເນາະ. ພໍດີງາມເລີຍ. ມີກ້ອຍ ລວກ ໜຶ້ງ ກໍໄດ້ ແກງກໍໄດ້. ຢູ່ຫັ້ນກໍມີເນາະ ປ້າລຸງເນາະ ຫຼາຍບັກຫຼາຍນີ້ ປ້າລຸງເອີຍ. ນີ້ໃນຖັງກໍໄດ້ ລຸງ ຖ້າມີນາ ແມວ ແມວມີດ້ວຍ. ໄປເກັບເຫັດນຳແມ່ຫະ ເບິ່ງ ພໍ່ຊິໄປເບິ່ງກ່ອນນີ້ຫະ ໄດ້ບໍ່? ມີບໍ່? ເນາະ ປ້າລຸງເນາະ ປ້າດ ບັກຫຼາຍໆນີ້ ປ້າລຸງເອີຍ ເນາະ ມັນກໍເຫັດ ບັກຫຼາຍໆນີ້ ງາມບັກຫຼາຍປາກ ໄດ້ບໍ່ອີ່ພໍ່? ບໍ່ເຫັນ. ອັນນີ້ກໍງາມ ງາມເລີຍເນາະ ປ້າລຸງເນາະ. ປາດ ນົກ ໄກ່ປ່າ ໄປທາງນົກ. ໄກ່ປ່າບໍ? ໄກ່ປ່າ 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 ນົກກະຈອກ ນົກກະຈອກ ນົກ ນົກກະຈອກ. ນົກກະຈອກ ນົກກະຈອກມັນກໍມີ ມັນກໍແບບວ່າໄຂ່ມັນໃຫຍ່ຕິ ນົກກະຈອກນະ. ບໍ່ ແມ່ຕະປູກຕິ. ເຣຍ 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 ເອ ແມ່ ເຣຍ ເອ ເຣຍ ເຣຍ ເຣຍກລອກ ເຣຍກລອກ ສະໝາຍເອີຍ ສະໝາຍເອີຍ ສະໝາຍເດີ. ເກັບເຫັດຂາວກັນພີ່ນ້ອງເອີຍເນາະ. ຄືບໍ່ໄປທາງພຸ້ນ ມັນຫົກ. ເອີ ຄ່ອຍໄປ. ເກັບຍັງໝົດ. ເຮັດຫຍັງໝົກນະ? ເອົາໝົກ ຢຽບເຫັດແມ່ລູກ. ຢຽບເຫັດໜ້ອຍ. ໝົກ. ລົງມາແມ່. ລົງມາແມ່ລູກ. ທຳດີເຫັນບໍ່? ໂອ້ຍ. ຫັ້ນເດ້ ຢູ່ດີລູກ ຢູ່ດີໆ ຄັນຊິເກັບເຫັດກໍເກັບເຫັດ ລູກໄປດຶງນັ້ນດຶງນີ້. ໂອ້ຍ ເຈັບເດ້ໝົກເອີຍ. ຫັ້ນເດ້. ເອົາ ຂາກ້ອງຕິດຫຍັງແລ້ວນີ້? ຍັງອີກບໍ່ລູກ? ເຮັດກ່ອນ. ຂາວພີ່ນ້ອງ ງາມໆເນາະພີ່ນ້ອງເນາະ. ມາຫາເມື່ອວານນີ້ບໍ່ໄດ້ພີ່ນ້ອງເອີຍ. ນີ້ເອົາຫາອີກ ແລ້ວຊິຖ່າຍນັ້ນແນ່ພີ່ນ້ອງເອີຍ. ນີ້ພີ່ນ້ອງ ໄດ້ກຳໜຶ່ງຢູ່ນີ້ພີ່ນ້ອງເອີຍ. ນີ້ຫັ້ນນີ້ພີ່ນ້ອງ ພີ່ນ້ອງ ໂອ້ ເລັກປານນ້ອຍຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ເຈັບ. ໂອ້ ໂອ້ ໃສ່ ເຕັກເອົາຄຸເອົາມາແດ່ລູກ. ຈັບເອົານີ້ ເອີ ຄ່ອຍໆ ຫັ້ນແຫຼະ ແມ່ກໍຊິເອົາຄືກັນ ມັນບໍ່ມີຫຼາຍ ພໍຈະເກັບ. ສະບາຍ ບໜຶ່ງສອງສາມເທື່ອສະບາຍ. ຢູ່ຕໍ່ໄປບໍ່? ສະບາຍດີ ຊ່າງກະດຸແທ້ ດີໃຈໄດ້ເຫັດບໍ່ວະ? ໂອເຄ ໝົດແລ້ວລູກ ເອົາໃຫ້ແມ່. ນີ້ເນາະພີ່ນ້ອງ ເຫັດຂາວພີ່ນ້ອງ ກຳລັງເນາະພີ່ນ້ອງ ກຳລັງອອກພີ່ນ້ອງ. ຊິເກັບເອົາແຕ່ໂຕໃຫຍ່ນີ້ເນາະ. ໂອ້ ໂຕນີ້ຂ້ອຍມັກກິນໄດ້ແບບນີ້. ຍັງນ້ອຍຢູ່ເດ້ລູກ. ເອົາແລ້ວບໍ່? ເອົາ ເອົາ. ວ້າວ ເອີຍ ງາມ ງາມອີ່ຫຼີປ້າລຸງ. ກໍພໍດີເລີຍ ຫັ້ນກໍເອົາເລີຍ. ງາມນັ້ນລະນະ. ຖອນມັນ ອັນນີ້ເຫງົາມັນ. ນີ້ພີ່ນ້ອງເອີຍ ພຸ້ນ ຫຼາຍຢູ່ພີ່ນ້ອງ ນີ້ເນາະ ພຸ້ນພີ່ນ້ອງເອີຍ. ເອົາສາວຄອນເລີຍ ຍ່າງໄປກ່ອນເລີຍ ບໍ່ເຫັນ ແນມມາບໍ່ເຫັນເນາະ ມັນຢູ່ໃຕ້ຂອນໄມ້ພີ່ນ້ອງເອີຍ. ງາມໆ ພີ່ນ້ອງເນາະ ເຫັດບົດງາມໆ ພີ່ນ້ອງເອີຍ. ເຮັດນຳກັນພີ່ນ້ອງເອີຍ. ສາວຄອນເພິ່ນຄິດວ່າບໍ່ມີເລີຍ ໄດ້ມາແບບນີ້ ເຫັດບົດເນາະ ງາມໆ ພີ່ນ້ອງເອີຍ ນີ້ ອ່ອນໆ ພີ່ນ້ອງ. ໄປພີ່ ໄປບັດນີ້ ເມືອກໍເມືອບັດນີ້. ເມືອເດີພີ່ນ້ອງ. ໂອເຄນະພີ່ນ້ອງ ນີ້ມາຮອດທ່ຽງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ພຸ້ນ ລູກສາວລູກຊາຍກໍຍັງອາບນ້ຳແຫຼະ ພຸ້ນ ຮ້ອນນະ ຍັງອາບນ້ຳ ຖອດເສື້ອຜ້າກັນໝົດແຫຼະພີ່ນ້ອງເນາະ. ລຸງປ້າ ສາວຄອນຍັງຍ່າງມາບໍ່ຮອດພີ່ນ້ອງ ເພິ່ນແວ່ເອົາເຫັດຂາວຢູ່ໃນດອນແຖວບ່ອນບ່າວໃໝ່ປູກໝາກຖົ່ວອີກພີ່ນ້ອງເອີຍເນາະ. ບ່າວໃໝ່ກໍໄດ້ປູກໝາກຖົ່ວກັບອັນມັນໄວ້ເນາະ ພໍດີບ່ອນບ່າວໃໝ່ ມັນມີກອງໄມ້ເກົ່າ ໂຕເຂົາເຈົ້າດຸດເນາະ ໂຕເຂົາເຈົ້າດັນ ແລ້ວບ່າວໃໝ່ຈູດຢູ່ຫັ້ນຫັ້ນ ແລ້ວກໍປູກໝາກຖົ່ວປີ ຖົ່ວໄຮ່ນີ້ແຫຼະພີ່ນ້ອງເອີຍ ແລ້ວກໍມັນຢູ່ຫັ້ນເນາະ. ແລ້ວກໍມີຊຸມໄມ້ຢູ່ຊຸມໜຶ່ງ ຍ່າງມາພຸ້ນແຫຼະ ກໍໄດ້ຫຼາຍເຕີບພີ່ນ້ອງ ຫຼາຍກວ່າເມື່ອວານ ມີແຕ່ເຫັດຂາວກັບເຫັດບົດ. ມື້ນີ້ເຫັດບົດບໍ່ຫຼາຍພີ່ນ້ອງເອີຍເນາະ ມີແຕ່ເຫັດຂາວ ເຫັດຂາວຫຼາຍມື້ນີ້ພີ່ນ້ອງ. ອີສາວຟິກເພິ່ນເຫັນຂອນໜຶ່ງ ແລ້ວກໍທີ່ເຮົາເຫັນເມື່ອວານນີ້ຂອນໜຶ່ງພີ່ນ້ອງເອີຍ. ມາເບິ່ງກັນພີ່ນ້ອງ ວ່າໄດ້ຫຼາຍສ່ຳໃດເນາະ. ມາເບິ່ງກັນພີ່ນ້ອງ ໄດ້ຫຼາຍສ່ຳໃດເນາະ ເຫັດລອບນີ້ ເຫັດບົດແດ່ ຂາວແດ່ພີ່ນ້ອງເອີຍ ເຫັດຂາວຫຼາຍກວ່າເຫັດບົດເນາະ. ມີເຫັດກະຕຸ້ນນຳບໍ່? ໂອ້ ຫຼາຍເຕີບພີ່ນ້ອງ. ສອງຂອນ ສອງທ່ອນ ທ່ອນໄມ້ເນາະ ຂອນໄມ້ສອງຂອນພີ່ນ້ອງເອີຍ ເຫັດຂາວ. ເຫັດກະຕຸ້ນບໍ່ຫຼາຍເນາະ ໜ້ອຍໜຶ່ງ ນີ້ກະຕຸ້ນ ສ່ຳນີ້ແຫຼະ. ເຫັດຫູໜູ ພີ່ນ້ອງ ບາງຄົນວ່າເຫັດກະຕຸ້ນ ບາງຄົນວ່າເຫັດຫູໜູ. ພາສາບຣູວ່າ ເຕຣຍເຕີ ແລ້ວກໍເຕຣຍກລອກ. ສາຍເຂົ້າເນາະ.